ເອົາເງິນຈຳນວນໜຶ່ງທີ່ວ່າໄປມອບໃຫ້ກັບເຈົ້າໜ້າທີ່ ທີ່ຈະຝາກຂັງທາງຜົວເພິ່ນຫັ້ນນະເນາະ ຫຼືວ່າປິ່ນປົວ ບໍ່ແມ່ນຝາກຂັງ ປິ່ນປົວບຳບັດໃຫ້ມັນດີຂຶ້ນກວ່າເກົ່າ ໃຫ້ມັນເລີກໄດ້ຫັ້ນນະ. ທາງເຮົາກໍໄດ້ມອບເງິນໃຫ້ເພິ່ນແລ້ວ ແຕ່ວ່າຍັງບໍ່ແລ້ວ ເພາະວ່າຕ້ອງໄປຖ້າຈ້ຳໃນບ້ານໃຫ້ມັນຄົບກ່ອນ ຈັ່ງໄປສົ່ງເອກະສານໃຫ້ເພິ່ນ. ບາດນີ້ທາງເຮົາກໍເລີຍຢາກຖາມທາງນ້ອງອອນວ່າ ຊິຊະລໍຖ້າກ່ອນເນາະ ຊະລໍຖ້າກ່ອນບໍ່ ຫຼືວ່າຊິກັບຈັ່ງໃດ? ເຈົ້ານ້ອງອອນ ນ້ອງອອນນອນຢູ່ໃສຊະ ແຕ່ມື້ຄືນນີ້ ເຈົ້ານອນຢູ່ໃສຊະ? ອ້າຍເຈົ້າບໍ່ ຫຼືວ່າທາງອ້າຍເນາະ? ໂດຍ ຄືເຮືອນຫຼັງນີ້ລະ ເປັນເຮືອນຫຍັງເພິ່ນເອີ້ນນະ? ເຮືອນນ້ອງແມ່. ເຮືອນນ້ອງແມ່. ໂດຍ ແຕ່ຍັງບໍ່ໄດ້ ເຮັດຫຍັງເພິ່ນເອີ້ນປະເພນີນະ? ເອີ້ນໜູ. ເອີ້ນໜູ. ໂດຍ ສາມ ສີ່ ຫ້າ ຫົກ ອັນນີ້ຄືອ້າຍບໍ່? ໂດຍ ເຮົາເອີ້ນອັນນີ້ ນີ້ ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເປັນເງິນທາງອ້າຍໃຫຍ່ໃຈດີຢູ່ທາງຝັ່ງໄທ ເພິ່ນຊ່ອຍເຈົ້າ 2,500 ບາດເນາະ. ໂດຍ ຮຸ່ນແລກເປັນເງິນກີບກະຕົກຢູ່ 1,560,000 ແຕ່ວ່າບຸນຊິເອົາໃຫ້ 1,600,000 ເລີຍພີ່ນ້ອງເນາະ. ອັນນີ້ໃຫ້ນ້ອງ ອ້າຍເພິ່ນວ່າໃຫ້ນ້ອງເກັບໄວ້ໃນເປັນໂຕເດີ. ໂດຍ ເກັບໄວ້ໃສ່ໃນສ່ວນໂຕ ທີ່ວ່າຍາມລູກເຈັບເປັນໄຂ້ອຸ່ນມານີ້ກະໄປຫາຊື້ຫວານຊື້ຢາມາຮັກສາລູກເດີ. ໂດຍ ຈະໃຫ້ນ້ອງເກັບໄວ້. ໂດຍ ຂອບໃຈທັງແມ່ ແມ່ຫຍັງ ທາງອ້າຍໃຈດີ ອ້າຍໃຈດີເດີ. ໂດຍ ທີ່ຊ່ວຍເຮົາທຸກ ໂດຍ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ທັງໝົດຄອບຄົວອ້າຍໃຈດີ ຂໍໃຫ້ຢູ່ດີມີແຮງ. ຈັກເພິ່ນວ່າຫຍັງພີ່ນ້ອງເອີຍເນາະ ກະຟັງບໍ່ເຂົ້າໃຈທາງບຸນກໍໄດ້ພີ່ນ້ອງເອີຍ ມີແຕ່ເບິ່ງທາງສະຖານະການເນາະ ແລ້ວກໍເບິ່ງສີໜ້າສີຕາເອົາພີ່ນ້ອງເອີຍເນາະ. ຕອນນີ້ເພິ່ນກຳລັງໄກ່ເກ່ຍເນາະ ແລ້ວກໍພູດຄຸຍທາງຝ່າຍຜູ້ໃຫຍ່ທາງນ້ອງອອນ ແລ້ວກໍທາງຝ່າຍຜູ້ໃຫຍ່ທາງບ່າວຄຳເນາະ ຫຼືວ່າທາງຜົວ ພີ່ນ້ອງເອີຍເນາະ. ເພາະວ່າທາງຍາດຜູ້ໃຫຍ່ເພິ່ນມາຕາມທາງນ້ອງອອນ ຫຼືວ່າມາໂອ້ລົມພູດຄຸຍວ່າທາງນ້ອງອອນຊິເມືອບໍ່ ຫຼືວ່າຈັ່ງໃດເນາະ ໃຫ້ມັນເຂົ້າໃຈທັງສອງກ້ຳສອງຝ່າຍ. ບາງເທື່ອຖ້າວ່ານ້ອງອອນເພິ່ນ ຜູ້ໃຫຍ່ທາງນ້ອງອອນເພິ່ນມານຳ ແລ້ວນ້ອງອອນຍັງບໍ່ເມືອ ບາງເທື່ອກໍຈະໄດ້ຮູ້ນຳກັນຫັ້ນນະພີ່ນ້ອງເອີຍເນາະ. ຈະໄດ້ໄດ້ຍິນນຳກັນ ແລ້ວກໍຢາກອະທິບາຍທາງ FC ໄດ້ເຂົ້າໃຈນຳແດ່ວ່າທາງ ບາງເທື່ອທາງຍາດຜູ້ໃຫຍ່ນ້ອງອອນເພິ່ນມາແລ້ວຫັ້ນນະພີ່ນ້ອງ ບາງເທື່ອກໍຢ້ານວ່າເຂົ້າໃຈຜິດກັນວ່າທາງນ້ອງອອນບໍ່ເມືອ ຢ້ານວ່າຊັບສິນສົມສ້າງທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍມາ ອາດຊິໄດ້ຕົກເປັນຂອງທາງຝັ່ງຊາຍຫັ້ນນະພີ່ນ້ອງເນາະ. ອັນນີ້ເຮົາກໍຊິໄດ້ຮູ້ນຳກັນເນາະ ດ້ວຍຄວາມຈະແຈ້ງເນາະ. ຖ້າວ່າທາງຍາດຜູ້ໃຫຍ່ເພິ່ນຮັບເມືອ ກໍທາງເຮົາກໍຊິໄດ້ບອກນ້ອງອອນກ່ອນເນາະ ໃຫ້ຊະລໍຖ້າ ຖ້າເປັນໄປໄດ້ຫັ້ນນະເນາະ ບໍ່ຢາກຟ້າວເມືອ ຢາກໃຫ້ຢູ່ນີ້ກ່ອນເນາະ ຫຼືວ່າທາງຜູ້ໃຫຍ່ເພິ່ນວ່າໃຫ້ເມືອ ໃຫ້ເມືອມື້ນີ້ ກະດຽວຈັ່ງພູດຄຸຍກັບທາງຜູ້ໃຫຍ່ ທາງຜົວນ້ອງອອນອີກຕື່ມເນາະ ເພາະເຮົາກໍຢາກໃຫ້ມັນຊັດເຈນແນ່ໃຈ ແລ້ວກໍທາງໃຈຂອງນ້ອງອອນນຳເອງແດ່ນະ. ແລ້ວອັນດັບໜຶ່ງກໍຂຶ້ນກັບໃຈນ້ອງເພິ່ນນັ້ນແຫຼະເນາະ ເພາະວ່າເຮົາກໍຊິຕັດສິນແທນເພິ່ນບໍ່ໄດ້ອີກເນາະ ກໍມີແຕ່ຄຳແນະນຳພີ່ນ້ອງເອີຍເນາະ. ຕອນນີ້ກໍເພິ່ນກຳລັງໂອ້ວົນໂຮແຊວຢູ່ເນາະ ທາງຍາດສອງກ້ຳສອງຝ່າຍ ເພິ່ນຊິວ່າຈັ່ງໃດເນາະ. ແລ້ວທາງບຸນກໍຊິໄດ້ພູດຄຸຍກັບນ້ອງອອນຕື່ມ ແລ້ວກໍຊິໄດ້ມອບເງິນທີ່ວ່າທາງຜູ້ໃຫຍ່ເພິ່ນຊົດຊ່ອຍເຂົ້າມາ ທາງອ້າຍເພິ່ນວ່າຢາກໃຫ້ໄວ້ກັບນ້ອງອອນເນາະ ເງິນສົດວ່າຊັ້ນ ເພື່ອເພິ່ນໄວ້ໃຊ້ຈ່າຍ ໃນຄອບຄົວ ລ້ຽງລູກລ້ຽງເຕົ້າຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງໃດກະກ່ອນອື່ນພີ່ນ້ອງເນາະ ກະທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ເຂົ້າສູ່ EP 2 ສຳລັບຢູ່ບ້ານສາແລນພີ່ນ້ອງເອີຍເນາະ. ຊິໄດ້ຮູ້ກັນໃນຄລິບນີ້ແຫຼະເນາະ ວ່າເພິ່ນຊິຮັບບໍ່ ຫຼືວ່ານ້ອງອອນຊິເມືອບໍ່. ແຕ່ວ່າຖາມທາງອອນວ່າເພິ່ນຊິເມືອ ຖ້າວ່າທາງຜູ້ໃຫຍ່ເພິ່ນຮັບຫັ້ນນະ. ແລ້ວກະອີກໃຈໜຶ່ງກະຢາກໃຫ້ຊະລໍຖ້າເບິ່ງກ່ອນເນາະ. ຕອນນີ້ກະເວລາກະຈັ່ງຈໍ້ເຂົ້າມາແລ້ວພີ່ນ້ອງເອີຍເນາະ. ຝົນກະຊິຕົກລັດທາງແຫຼະ ຍັງຊິກັບສະຫວັນອີກເນາະ ກັບເຊໂນອີກພີ່ນ້ອງເອີຍ. ໃນໃຈເຮົາກໍຢາກໃຫ້ມັນໄວໆແດ່ເນາະ ເພາະວ່າທັງວຽກທັງນອກກໍຍັງບໍ່ແລ້ວຢູ່ພີ່ນ້ອງເອີຍ. ເອົາ ມີແຕ່ລໍຖ້າກ່ອນພີ່ນ້ອງເອີຍເນາະ ດຽວຈັ່ງພູດຄຸຍໂອ້ລົມກັນເນາະ. ມາພີ່ນ້ອງເອີຍເນາະ ດຽວເຮົາມາຖາມທາງນ້ອງອອນເພິ່ນເນາະ ເພິ່ນແລ້ວແລ້ວບໍ່ ຫຼືວ່າຈັ່ງໃດເນາະ. ສະບາຍດີນ້ອງອອນ ສະບາຍດີ ສະບາຍດີ. ຂໍອະນຸຍາດແບບໃໝ່ແດ່. ເປັນຈັ່ງໃດ ໂອ້ລົມແລ້ວລະບໍ່? ເພິ່ນວ່າແນວໃດຕົກລົງ? ທາງຜູ້ໃຫຍ່ເພິ່ນວ່າແນວໃດ? ບອກດີແລ້ວ ດີແລ້ວເນາະ. ໂດຍ ມີແຕ່ວ່າຍິນດີ ຄ່ອຍເມືອນະ ເຮືອນຫຼັງ ເຮືອນຜົວມັນ. ອັນນີ້ແມ່ນເຮືອນເຈົ້າບໍ່? ເຮືອນນ້າບ່າວບໍ່? ເຮືອນ ໂນ ຮະ? ເຮືອນໂນ. ອໍ ນ້ອງແມ່ ເຮືອນນ້ອງ ເຮືອນບໍ່ໄດ້. ອໍ ຍັງບໍ່ແຕ່ງຮີດນະເດ້. ໂດຍ ໂດຍ ຍັງບໍ່ແຕ່ງຮີດ ເຮືອນເຮົາຢູ່ພຸ້ນນະ ເຂົາເຈົ້າຄອງແຕ່ງຮີດນະ. ອັນນີ້ເຮືອນໂນນີ້. ອໍ ເຮືອນບໍ່ໄດ້ ຍັງບໍ່ແຕ່ງຮີດ. ອໍ ທຸກຍາກຫັ້ນນະ. ຍັງບໍ່ແລ້ວຮີດຄອງ ຂຶ້ນເຮືອນບໍ່ໄດ້ ຮີດເຮົາລາວເຖິງແບບນັ້ນ. ໂດຍ ໂດຍ ໂດຍ. ເວົ້າເຮືອນໂນ ຄືວ່າທາງຍາດຕິທັງສອງກ້ຳສອງຝ່າຍກະໂອ້ລົມກັນຮຽບຮ້ອຍເນາະ. ເຫັນດີເນາະ ເຫັນດີນຳເບິດເນາະ ທັງສອງກ້ຳສອງຝ່າຍ. ມີແຕ່ວ່າໃຫ້ທາງນ້ອງອອນພ້ອມຕອນໃດແລ້ວກະຈັ່ງເມືອຕອນນັ້ນ ແມ່ນບໍ່? ເພາະວ່າທາງເຮົາກະແນະນຳສະພານບຸນທາງຢູທູບເນາະ ເພິ່ນກະໃຫ້ທາງຜູ້ໃຫຍ່ເພິ່ນນະ ເປັນຕົວແທນໃຫ້ເພິ່ນ ທີ່ຊ່ອຍເຫຼືອທາງຄອບຄົວນ້ອງເພິ່ນນີ້ແຫຼະ ທີ່ວ່າເອົາເງິນຈຳນວນໜຶ່ງທີ່ວ່າໄປມອບໃຫ້ກັບເຈົ້າໜ້າທີ່ ທີ່ຈະຝາກຂັງທາງຜົວເພິ່ນຫັ້ນນະເນາະ ຫຼືວ່າປິ່ນປົວ ບໍ່ແມ່ນຝາກຂັງ ປິ່ນປົວບຳບັດໃຫ້ມັນດີຂຶ້ນກວ່າເກົ່າ ໃຫ້ມັນເລີກໄດ້ຫັ້ນນະ. ທາງເຮົາກະໄດ້ມອບເງິນໃຫ້ເພິ່ນແລ້ວ ແຕ່ວ່າຍັງບໍ່ແລ້ວ ເພາະວ່າຕ້ອງໄປຖ້າຈ້ຳໃນບ້ານໃຫ້ມັນຄົບກ່ອນ ຈັ່ງໄປສົ່ງເອກະສານໃຫ້ເພິ່ນ. ບາດນີ້ທາງເຮົາກໍເລີຍຢາກຖາມທາງນ້ອງອອນວ່າ ຊິຊະລໍຖ້າກ່ອນເນາະ ຊະລໍຖ້າກ່ອນບໍ່ ຫຼືວ່າຊິກັບຈັ່ງໃດ? ເພາະວ່າວຽກມັນຍັງ ທາງພຸ້ນຍັງບໍ່ແລ້ວ. ຖ້າກ່ອນເນາະ ຖ້າວ່າຖ້າກ່ອນນະ ມື້ນີ້ນະ ທາງເຮົານະຊິກັບບ້ານ ຊິເມືອເຊໂນ ແລ້ວກະ ເມືອນີ້ເລີຍ ບໍ່ເມືອນຳກັນເລີຍ ເມືອນຳກັນ ດຽວນີ້ບໍ່ມີລົດ. ເພາະວ່າອີກ 3-4 ມື້ນະ ບຸນຊິມານີ້ອີກ ທີມງານຊິມາ ຈັ່ງຊິມາຫາຢູ່ຫັ້ນນະ ແລ້ວກະຈັ່ງເມືອ. ຫຼືວ່າແນວໃດ? ຫຼືວ່າອັນນີ້ຢູ່ໃນຄວາມຕັດສິນໃຈຂອງນ້ອງ ຊິເມືອເລີຍບໍ່? ລູກນ້ອຍ ກໍຈູກ່ອນ ຢ້ານເຈັບ ໄຂ້ເດ້ ເຮືອນຂຶ້ນບໍ່ໄດ້ເດ້ ເຮືອນໂນເດ້ ລຳ ອັນນີ້ຂຶ້ນບໍ່ໄດ້ເນາະ ເຮືອນນອນບໍ່ໄດ້ເນາະ. ເມືອດຽວນີ້ເລີຍ ເມືອດຽວນີ້ ລູກເຮົາເຈັບທ້ອງ. ອໍ ລູກເຈັບທ້ອງ ຢ່າເມືອນີ້ເລີຍ. ນີ້ລຳບາກຈັງນັ້ນ ຢູ່ຊັ້ນຢູ່ກໍໄດ້ ຂຶ້ນເຮືອນເຮົາໄດ້. ເຈົ້ານ້ອງອອນ ນ້ອງອອນນອນຢູ່ໃສຊະ ແຕ່ມື້ຄືນ ເຈົ້ານອນຢູ່ໃສຊະ? ນອນນີ້ ແຕ່ວ່າຍັງຈຳຕ້ອງອັນນີ້ ເຮືອນນີ້ຂຶ້ນໄດ້ ເຮືອນ ເຮືອນນີ້ຂຶ້ນໄດ້ ເຮືອນ ຕອນເຈັບໄຂ້ຢູ່ບໍ່ໄດ້. ອໍ ຕອນເຈັບຕອນໄຂ້ຢູ່ບໍ່ໄດ້. ຢູ່ບໍ່ໄດ້. ຢູ່ເຮືອນເຮົານີ້ໄດ້ ເຮືອນເຮົາຍັງບໍ່ແຕ່ງຮີດ ຢູ່ບໍ່ໄດ້ ຢູ່ບໍ່ໄດ້ອີກເນາະ. ເຂົ້າໃຈແລ້ວ ເຂົ້າໃຈແລ້ວ ຄືຢູ່ລ້າໆຢູ່ໄດ້ ຖ້າວ່າເຈັບເປັນອຸ່ນໆມານີ້ຢູ່ບໍ່ໄດ້ເນາະ ເພາະວ່າຜິດທີ່ຜິດຄອງເນາະ. ກໍເລີຍຈຳເປັນຕ້ອງ ເປັນພີ່ເປັນນ້ອງ ພໍ່ແມ່ເຮົາຢູ່ເຮືອນເຮົານີ້ເດ້ ບໍ່ແມ່ນຢູ່ເຮືອນໂນນີ້. ໂດຍ ໂດຍ ໂດຍ. ຢູ່ເຮືອນເຮົາຄັນຮຽບຮ້ອຍນີ້ ແຕ່ງຮີດຮຽບຮ້ອຍນີ້ ເຮືອນຜູ້ໃດກໍບໍ່ໄດ້ ເຈັບເປັນມັນບໍ່ໄດ້. ຈູຊິເມືອພ້ອມກັນເລີຍເນາະ ເມືອພ້ອມກັນກະເມືອເນາະ ມີແຕ່ກິນເຂົ້າກິນນ້ຳແລ້ວຈັ່ງຄ່ອຍເມືອ. ເຮົາກໍບອກແມ່ແລ້ວ ເມືອນຳກັນນຳອ້າຍເລີຍ. ໂດຍ. ນ້ອງສາວແທ້ໆ ສອງຄົນເນາະ ເພິ່ນກໍນ້ອງ. ໂດຍ ໂດຍ ເພາະວ່າເຮົາກໍຊ່ອຍ ຢາກ ຊ່ອຍດ້ວຍໃຈ ຢາກໃຫ້ເພິ່ນ ຄືເຮົາຊ່ອຍແລ້ວເຮືອນແລ້ວຊານເບິດແລ້ວເນາະ ກໍຍັງມີບັນຫາອີກມາອີກຫັ້ນນະ ເຮົາກໍບໍ່ມ່ວນໃນໃຈເນາະ. ເຮົາຊ່ອຍຄົນກໍຢາກໃຫ້ຂຶ້ນໃຫ້ເງີຍ ຢາກໃຫ້ຈະເລີນນະນະ ບໍ່ຢາກໃຫ້ຕົກທຸກອີກ. ຢາກຊ່ອຍຄົນໃຫ້ມີຄວາມສຸກ ຕົກທຸກໄດ້ຍາກ ຂອງເຮົາກໍບໍ່ສະບາຍໃຈຄືກັນ. ຄືແນວແຫຼະນີ້ ມັນມີຄວາມທຸກແລ້ວ ເຮົາກໍທຸກຄືກັນ. ຜູ້ເບິ່ງ ຜູ້ໃຫຍ່ໃຈດີເພິ່ນຊ່ອຍ ເພິ່ນກໍທຸກໃຈຄືກັນ ຊ່ອຍບໍ່ຂຶ້ນບໍ່ເງີຍຫັ້ນນະ ພີ່ນ້ອງເອີຍເນາະ. ບໍ່ ຈະເລົ່າໄວ້ຈຸ ຈະໂດຍແລ້ວຈັ່ງເມືອເນາະ. ກິນເຂົ້າກ່ອນກໍໄດ້. ໂດຍ ໂດຍ ມາຊະນ້ອງອອນ ດຽວຂໍຕົວນ້ອງອອນນີ້ເດີ ດຽວເຮົາຈະມີວຽກລົງນຳເພິ່ນກ່ອນເດີ. ຂອບໃຈຫຼາຍເດີ ຂອບໃຈຫຼາຍເບິດສູ່ຜູ້ສູ່ຄົນເດີ ມັນຊວນ ມັນຊວນ. ມາພີ້ຊະນ້ອງອອນ ມາພີ້. ນ້ອງອອນເອີຍ ມາພີ້ນ້ອງຫຼ້າ. ດຽວມານັ່ງຢູ່ພີ້ກໍໄດ້ ມັນອົນກັນພີ່ນ້ອງເອີຍ. ດຽວນັ່ງຕະກູຢູ່ນີ້ກໍໄດ້ ນັ່ງໄດ້ບໍ່? ນັ່ງໄດ້ເນາະ. ເອົາ ພີ່ນ້ອງເອີຍເນາະ ກະທາງຜູ້ຫຼັກຜູ້ໃຫຍ່ເພິ່ນກະໄດ້ໂອ້ລົມ ພູດຄຸຍເຈລະຈາກັນ ຕົກລົງເຫັນດີນຳເບິດທຸກຢ່າງເນາະ. ໂດຍ. ບໍ່ມີທາງໃດທາງຝ່າຍໜຶ່ງບໍ່ພໍໃຈແມ່ນບໍ່? ໂດຍ. ໂອເຄເບິດເນາະ ເຫັນດີເບິດເນາະ. ໂດຍ. ເປັນ ຖືວ່າເປັນການ ເປັນສິ່ງທີ່ດີພີ່ນ້ອງເນາະ ຖືວ່າມັນບໍ່ມີບັນຫາກັນ ກະດີແລ້ວຫັ້ນນະ. ບາດນີ້ນະ ຄືທາງອ້າຍເຈົ້າບໍ່ ຫຼືວ່າທາງອ້າຍເນາະ? ໂດຍ. ຄືເຮືອນຫຼັງນີ້ລະ ເປັນເຮືອນຫຍັງເພິ່ນເອີ້ນນະ? ເຮືອນນ້ອງແມ່. ເຮືອນນ້ອງແມ່. ໂດຍ. ແຕ່ຍັງບໍ່ໄດ້ ຫຍັງເພິ່ນເອີ້ນປະເພນີນະ? ເອີ້ນນູ. ເຮືອນນູ. ໂດຍ. ພາສາເຈົ້າເຮືອນນູເນາະ. ໂດຍ. ເຮືອນນູນີ້ກໍຄືຄ້າຍໆວ່າພີ່ນ້ອງໃຫ້ຢູ່ນີ້ຢູ່ໄດ້ ແຕ່ວ່າລູກເພິ່ນ ຕອນນີ້ລູກເຈົ້ານີ້ເຈັບທ້ອງ. ໂດຍ. ບໍ່ສະບາຍ. ໂດຍ. ຖ້າວ່າບໍ່ສະບາຍຢູ່ນີ້ບໍ່ໄດ້ແມ່ນບໍ່? ໂດຍ. ຜິດຮີດເນາະ. ໂດຍ. ເຮືອນເອື້ອຍອ້າຍກໍຄືກັນ ຄືກັນເບິດເນາະ. ໂດຍ. ຢູ່ບໍ່ໄດ້. ຢູ່ດີມີແຮງນີ້ຢູ່ໄດ້ເນາະ ຖ້າວ່າຍາມເຈັບເປັນອຸ່ນມານີ້ຢູ່ບໍ່ໄດ້ເນາະ. ໂດຍ. ແຕ່ເຮົາຍັງທຸກ ເອື້ອຍອ້າຍເຮົາໃຫ້ແຕ່ງຮີດ ເຮົາບໍ່ມີເງິນ. ໃຫ້ແຕ່ງຮີດໃຫ້ລາວ ແລ້ວບໍ່ມີເງິນ. ໂດຍ. ໃຫ້ແຕ່ງຮີດເຮົານີ້. ແຕ່ງຮີດໃຫ້ເຈົ້າທີ່ເຈົ້າມາຢູ່ນີ້ນະບໍ່? ບໍ່ ຄັນແຕ່ງຮີດແລ້ວຂຶ້ນເຮືອນໄດ້ ບໍ່ຄລ່ຳ. ອໍ ຄ້າຍໆວ່າຖ້າເຈົ້າຊິຍົກຍ້າຍມາຢູ່ນຳລາວໃນ 3-4 ມື້ນະ ຕ້ອງແຕ່ງຮີດກ່ອນເນາະ. ໂດຍ. ແຕ່ວ່າມານີ້ບໍ່ມີຮີດມີຄອງ ເຈົ້າມາຢູ່ເລີຍ ເພາະວ່າເຈົ້າບໍ່ມີເງິນເຮັດແຕ່ງຮີດ. ໂດຍ. ເອື້ອຍອ້າຍເຮົາໃຫ້ແຕ່ງຮີດ. ແຕ່ວ່າຕາມຖືກຫຼັກເພິ່ນນີ້ຕ້ອງໃຫ້ນ້ອງແຕ່ງຮີດ. ໂດຍ. ຈັ່ງເມືອໄດ້ບໍ່ ຫຼືວ່າຈັ່ງໃດ? ຢູ່ນີ້ເມືອໄດ້ 2-3 ມື້ນີ້ຂໍໃຫ້ແຕ່ງຮີດ. ແຕ່ງຮີດນີ້ຄືມີຫຍັງແດ່? ມີໝູ. ມີໝູໂຕໜຶ່ງ. ໂດຍ. ມີຄວາຍແດ່. ມີຫຍັງເກາະ? ກ້ວຍ. ຄວາຍ ໂດຍ. ກ້ວຍ. ຄວາຍ. ຄວາຍ. ໂດຍ. ໂອ້ ງົວນະ. ງົວອີກ. ໂອ້ ໂທ້ ຄວາຍບໍ່ມີ ງົວ. ມີງົວ ມີໝູ. ໂດຍ. ແຕ່ວ່າຖ້າເຮົາບໍ່ແຕ່ງນີ້ກໍໄດ້ບໍ່? ບໍ່ແຕ່ງນີ້ຂຶ້ນເຮືອນກະລຳ. ຄະລຳ. ໂດຍ. ໃຫ້ແຕ່ງ. ແລ້ວເຮັດຈັ່ງໃດສະບາດນີ້? ເຈົ້າຕ້ອງໄດ້ເມືອກ່ອນເນາະ. ໂດຍ. ທີ່ຢູ່ນີ້ຕໍ່ນີ້ບໍ່ໄດ້ແລ້ວແມ່ນບໍ່? ໂດຍ. ເພາະວ່ານີ້ກະລາວມາຢູ່ 3 ມື້ນີ້ ຖືວ່າຜິດຮີດແລ້ວເນາະ. ໂດຍ. ເພາະວ່າຕາມຈິງນີ້ນ້ອງອອນຕ້ອງແຕ່ງຮີດໃຫ້ທັງອ້າຍທັງເອື້ອຍເນາະ ຕ້ອງມີໝູໂຕໜຶ່ງ ງົວໂຕໜຶ່ງ. ບາດນີ້ທາງນ້ອງອອນເພິ່ນນີ້ບໍ່ມີເງິນ ບາດນີ້ພີ່ນ້ອງເອີຍເນາະ. ບາດນີ້ທາງນ້ອງກະຈຳເປັນຕ້ອງໄດ້ເມືອແມ່ນບໍ່? ໂດຍ. ວ່າຢູ່ນີ້ໄປກໍບໍ່ໄດ້ ເພາະວ່າທາງຜູ້ໃຫຍ່ທາງຜົວເພິ່ນກໍຍອມຮັບເນາະ. ໂດຍ. ຍິນດີໃຫ້ນ້ອງກັບຄືນ. ຮັບແລ້ວ. ຮັບແລ້ວເນາະ. ໂດຍ. ແຕ່ເອື້ອຍອ້າຍເຮົາໃຫ້ແຕ່ງຮີດສະບາຍ ເປັນເຈັບເປັນໄຂ້ຂຶ້ນເຮືອນໄດ້. ບໍ່ໄດ້ແຕ່ງຮີດຂຶ້ນເຮືອນບໍ່ໄດ້. ຄືຕອນນີ້ນ້ອງກຸ້ມໃຈຄືເລື່ອງແຕ່ງຮີດເນາະ. ໂດຍ. ເຮົາຢູ່ດົນແລ້ວຍັງບໍ່ແຕ່ງຮີດ. ເຮັດຈັ່ງໃດສະບາດນີ້ ບັດວ່າເຮົາເມືອກ່ອນແລ້ວ ເຮົາສູ້ວ່າມີເງິນມີຄຳແລ້ວ ເຮົາຈັ່ງມາແຕ່ງຮີດໃຫ້ເພິ່ນນຳຫຼັງໄດ້ບໍ່? ໂດຍ. ໄດ້ເນາະ. ໄດ້. ໂດຍ ໂດຍ ໂດຍ. ເຮົາຍັງທຸກວ່າແຕ່ງຮີດນີ້. ເຮົາຢາກເມືອເຮືອນເອື້ອຍອ້າຍເຮົາ ເຮົາເສຍດາຍລູກເຮົານ້ອຍ ເຮົາລິໂຕນລູກ. ຄືຕອນນີ້ລູກກໍເຈັບທ້ອງບໍ່? ໂດຍ. ລູກນ້ອຍ ນ້ອງວັນໃໝ່ເດ້. ນ້ອງວັນທອງ. ນ້ອງວັນທອງນີ້. ໂດຍ. ຄືນ້ອງເພິ່ນກຸ້ມໃຈເລື່ອງແຕ່ງຮີດໃຫ້ກັບອ້າຍກັບເອື້ອຍທີ່ມາຢູ່ໃນຕອນນີ້ເນາະ. ໂດຍ. ເພາະວ່າຕອນນີ້ນ້ອງເຮັດຜິດຮີດເນາະ. ໂດຍ. ທີ່ວ່າມາຢູ່ແບບວ່າບໍ່ໄດ້ແຕ່ງຮີດເນາະ ແມ່ນບໍ່ນ້ອງ? ໂດຍ. ແຕ່ວ່ານ້ອງເມືອກ່ອນມື້ນີ້ເນາະ. ໂດຍ. ຢູ່ດີມີແຮງ ມີເງິນມີຄຳ ຈັ່ງມາແຕ່ງນຳຫຼັງເພິ່ນກໍໄດ້ຕິ ບໍ່? ໂດຍ. ງົວໂຕໜຶ່ງ. ໂດຍ. ໝູໂຕໜຶ່ງ. ໂດຍ. ງົວໂຕໜຶ່ງກໍບໍ່ແມ່ນນ້ອຍໆເດ້ພີ່ນ້ອງ ລະດັບໂຕ 4-5,000 ບາດເນາະ. ໂດຍ. ງົວນີ້ເພິ່ນບໍ່ເນັ້ນງົວໃຫຍ່ງົວນ້ອຍຕິ? ງົວນ້ອຍກໍໄດ້. ງົວນ້ອຍກໍໄດ້ເນາະ. ໂດຍ. ໂຕ 2-3,000 ນີ້ກໍໄດ້ເນາະ. ໂດຍ. ແລ້ວກໍໝູໂຕໜຶ່ງເນາະ. ໂດຍ. ໂຕໜຶ່ງ 4-5 ແສນ ພີ່ນ້ອງເອີຍ. ແບຣນເຂົາຈຳພີ ແບຣນ. ແບຣນຈຳພີ. ໂດຍ. ຄືໝູກັບງົວນີ້ຈຳຮີດທີ່ວ່ານ້ອງຜິດຕອນນີ້ເນາະ. ໂດຍ. ມາຢູ່ເຮືອນເພິ່ນແບບບໍ່ໄດ້ເສຍຮີດຄອງເນາະ. ໂດຍ. ຈັ່ງໃດຊະພີ່ນ້ອງເອີຍ ບາດນີ້ເນາະ ກໍມີແຕ່ຢູ່ຕໍ່ບໍ່ໄດ້ແລ້ວຊະເນາະ ມີແຕ່ວ່າເມືອກ່ອນເນາະ. ໂດຍ. ສ່ວນເລື່ອງທີ່ວ່າໄປເສຍຄ່າທຳນຽມບ່າວຄຳນີ້ ຊິໃຫ້ນ້ອງສອນເພິ່ນນີ້ເມືອຈ້ຳທາງໃນບ້ານເນາະ ມື້ທີ 2 ແລ້ວກໍຈັ່ງໃຫ້ທາງນ້ອງຜົວເຈົ້ານີ້ໄປເອົາມອບເງິນໃຫ້ເພິ່ນເນາະ. ໂດຍ. ພີ່ນ້ອງເອີຍເນາະ ມີແຕ່ວ່າຕັ້ງໃຈຫັ້ນແຫຼະນ້ອງເນາະ. ໂດຍ. ດຽວນ້ອງມານັ່ງພີ້ກໍໄດ້ ມານັ່ງພີ້. ດຽວບຸນຊິ ແນວໃດ? ເຮົາເອົາເຄື່ອງລູກເຮົາກ່ອນເດີ. ຫາຍັງບໍ່ເທົ່າເມືອ ດຽວບຸນແລ້ວວຽກກ່ອນຈັ່ງໄປ ດຽວບຸນຊິລົງວຽກກ່ອນໜ້ອຍໜຶ່ງ. ໂດຍ. ເອົາເຍຕາງເວໜຶ່ງ ມາເຮົາເວໜຶ່ງຕາຕາງ. ດຽວລົງວຽກກ່ອນຈັກໜ່ອຍ. ເດີ ເດີ ທາງເວົ້າ ເວໜຶ່ງຕາຕາງເວ ຢູ່ເມືອງ ໄປຢູ່ເມືອງ ຢູ່ເມືອງຕາຕາງ ເວໜຶ່ງຕາຕາງ. ນັ່ງຕະກູນກ່ອນ ນັ່ງລົງ ນັ່ງລົງ. ເອົາ ພີ່ນ້ອງເອີຍເນາະ ຖ້າທາງບຸນກະຊິໄດ້ມອບເງິນເນາະ. ໂດຍ. ພໍດີທາງອ້າຍໃຈດີເພິ່ນຢູ່ທາງຝັ່ງໄທ ເພິ່ນກະໄດ້ໃຫ້ທາງບຸນນີ້ເປັນສະພານບຸນໃຫ້. ໂດຍ. ເພາະວ່າຮູ້ວ່ານ້ອງຕອນນີ້ຕົກທຸກໄດ້ຍາກເນາະ. ໂດຍ. ອີກຄັ້ງໜຶ່ງພີ່ນ້ອງເອີຍ ເພາະວ່າເວນກຳເນາະ ກໍຍັງບໍ່ເບິດຈາກໂຕຂອງນ້ອງເພິ່ນເນາະ ຍັງ ກໍຄືຜົວຂອງນ້ອງເພິ່ນນັ້ນແຫຼະພີ່ນ້ອງ ທີ່ເປັນເວນກຳຈອງກັນຢູ່ຊຸມື້ນີ້ຫັ້ນແຫຼະ ບໍ່ຈົບບໍ່ສິ້ນຈັກເທື່ອພີ່ນ້ອງເອີຍເນາະ. ບໍ່ຮູ້ວ່າເຂົ້າໄປໃນຄຸກ ໄປບຳບັດຮັກສາໂຕແລ້ວອອກມາກໍຊິເບິດເວນເບິດກຳຫຼືບໍ່ ໂຕນີ້ກໍຍັງບໍ່ຮູ້ເນາະ. ໂດຍ. ໄປຄັນວຽກທຳຈະລຸໄປຕະບ້າຫຳ ເດາະລະ ໄປ. ແຕ່ບຸນຊິມອບເປັນເງິນໃຫ້ແລ້ວກັນເດີ. ໂດຍ. ເພາະວ່າທາງ ລະບາກໃນຫ້ອງການເຊີເລີແລ້ວ ມັນລະບາກນຳຜົວ ໂອ້ ທີ່ສຸດເລີຍລະບາກ. ແມ່ນ ບໍ່ຈົບບໍ່ສິ້ນເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ສອງ ສາມ ສີ່ ຫ້າ ຫົກ. ອັນນີ້ຄືອ້າຍບໍ່? ໂດຍ ເຮົາເອີ້ນອັນນີ້ ນີ້ ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເປັນເງິນທາງອ້າຍໃຫຍ່ໃຈດີຢູ່ທາງຝັ່ງໄທ ເພິ່ນຊ່ອຍເຈົ້າ 2,500 ບາດເນາະ. ໂດຍ. ວຸ້ນແລກເປັນເງິນກີບກໍຕົກຢູ່ 1,560,000 ແຕ່ວ່າບຸນຊິເອົາໃຫ້ 1,600,000 ເລີຍພີ່ນ້ອງເນາະ. ອັນນີ້ໃຫ້ນ້ອງ ອ້າຍເພິ່ນວ່າໃຫ້ນ້ອງເກັບໄວ້ໃນສ່ວນໂຕເດີ. ໂດຍ. ເກັບໄວ້ໃຊ້ໃນສ່ວນໂຕ ທີ່ວ່າຍາມລູກເຈັບເປັນໄຂ້ອຸ່ນມານີ້ກະໄປຫາຊື້ຫວານຊື້ຢາມາຮັກສາລູກເດີ. ໂດຍ. ຈະໃຫ້ນ້ອງເກັບໄວ້. ໂດຍ ຂອບໃຈທັງແມ່ ແມ່ຍ່າ ທັງອ້າຍໃຈດີ ອ້າຍໃຈດີເດີ. ໂດຍ. ທີ່ຊ່ວຍເຮົາທຸກ ໂດຍ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ທັງໝົດຄອບຄົວອ້າຍໃຈດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ເທວະດາຮັກແພງ ທາງບ່າວບຸນເດີ ຄອບຄົວບ່າວບຸນກໍຄືກັນ ໂດຍ ທັງໝົດສຸຄູ່ສຸຄົນ FC ເບິ່ງເຮົາ ໂດຍ ເຮົາໃຫ້ຢູ່ດີມີແຮງໝົດສຸຄູ່ສຸຄົນ ສາທຸ. ໂດຍ. ເກັບໄວ້ດີເດີ. ໂດຍ. ເພາະວ່າສ່ວນເລື່ອງໜີ້ສິນຢູ່ໃນບ້ານນະ ບຸນຊິໄປໃຫ້ບ່າວສອນຄຳ ໂດຍ ໃຫ້ນ້ອງຜົວເຈົ້ານະເນາະ ເປັນຄົນດຳເນີນການ ຫຼືວ່າໃຫ້ເຈົ້າເປັນຄົນດຳເນີນການເນາະ ໃຫ້ຮັບຮູ້ນຳກັນຫັ້ນແຫຼະເດີ. ໂດຍ. ແຕ່ວ່າສະຫຼຸບມື້ນີ້ກະເດີນທາງເມືອນຳກັນເນາະ. ໂດຍ. ຫຼືວ່າຈະໃຫ້ນ້ອງເພິ່ນຢູ່ກ່ອນນະພີ່ນ້ອງເອີຍເນາະ ຈັກສາມມື້ ສາມທີມງານນຳເດີນທາງລົງມາ ແລ້ວຈະເອົານ້ອງເພິ່ນເມືອ. ບາດນີ້ຢູ່ບໍ່ໄດ້ບາດນີ້ພີ່ນ້ອງເອີຍ ເພາະວ່າທາງເພິ່ນວ່າມັນຜິດຮີດເນາະ ມັນຜິດຮີດຜິດຄອງມາຢູ່ສາມມື້ແລ້ວ. ນ້ອງເພິ່ນ ຖ້າເປັນໄປໄດ້ ຕອນນີ້ນ້ອງເພິ່ນກຸ້ມໃຈ ຖ້າເປັນໄປໄດ້ຕ້ອງເສຍຮີດໃຫ້ກັບເຮືອນອ້າຍເພິ່ນ ງົວໂຕໜຶ່ງ ໝູໂຕໜຶ່ງ ພີ່ນ້ອງເອີຍເນາະ. ວ່າຊັ້ນກະຍັງຜິດຮີດຢູ່ ຫັ້ນຕະຫຼອດ ແຕ່ງຮີດແລ້ວກະບໍ່ເປັນຫຍັງ ຂຶ້ນເຮືອນບໍ່ຄະລຳ ນີ້ເຮົາຂຶ້ນເຮືອນຄະລຳ ເພື່ອອ້າຍເຮົາຫາຍຕາຍ. ໂດຍ ໂດຍ ໄປຊະ ໂອເຄເດີ. ໂດຍ. ຈັ່ງໃດກະເດີນທາງມານຳກັນບັດນີ້ເນາະ. ໂດຍ. ສະບາຍດີ FC ເພິ່ນ. ໂດຍ ສະບາຍດີ. ໂດຍ ໂດຍ ໄປ ໂອເຄ ພີ່ນ້ອງ ໂອເຄ ພີ່ນ້ອງເອີຍເນາະ ທາງບຸນກະໄດ້ມອບເງິນຈຳນວນໜຶ່ງເນາະ ໄວ້ໃຫ້ກັບນ້ອງອອນເພິ່ນ ພີ່ນ້ອງເອີຍເນາະ ເພື່ອໃຫ້ທາງນ້ອງອອນເກັບໄວ້ຄ່າຮັກສົງຮັກສາລູກເນາະ. ເພາະວ່າຕອນນີ້ກໍນ້ອງວັນທອງເຈັບທ້ອງວ່າຊັ້ນ ພີ່ນ້ອງເອີຍ ຕ້ອງເມືອຫາໝໍແດ່ວ່າຊັ້ນເນາະ ຫຼືວ່າຖ້າຢູ່ຕໍ່ກໍຍັງຜິດຮີດຜິດຄອງຢູ່ຫັ້ນນະ ພີ່ນ້ອງເອີຍເນາະ. ຈັ່ງໃດກໍຕິດຕາມຮັບຊົມນຳກັນ ພີ່ນ້ອງເອີຍເນາະ. ທາງເຮົາກໍຊິພາທາງນ້ອງອອນເພິ່ນເມືອຫັ້ນແຫຼະເນາະ ໃນເມື່ອມັນເປັນແບບຊີ້ແລ້ວນະເນາະ. ບໍ່ເປັນຄືຄິດໄດ໋ ພີ່ນ້ອງເອີຍເນາະ. ບ່າວບຸນກໍຊິວ່າຊິປະນ້ອງອອນໄວ້ນີ້ກ່ອນ ກໍຊ່ຳເຄຍທາງບ່າວຄຳແລ້ວເນາະ ເລື່ອງຜົວລາວຫັ້ນແຫຼະ ພີ່ນ້ອງເອີຍ. ແຕ່ວ່າກໍບໍ່ແມ່ນແນວນັ້ນເນາະ ເກມພລິກບາດນີ້ ພີ່ນ້ອງເອີຍເນາະ. ຈັ່ງໃດກໍຕິດຕາມຊົມກັນຄລິບໜ້າ ພີ່ນ້ອງເອີຍ. ຄລິບນີ້ບຸນກໍຊິໄດ້ຂໍລ່ຳລາກ່ອນ ເດີນທາງກ່ອນບາດນີ້ ພີ່ນ້ອງເອີຍເນາະ. ຈັ່ງໃດກໍຂໍບຸນຂອບຄຸນ ຂອບມຸກຂອບໃຈເນາະ ທາງອ້າຍໃຈດີຢູ່ທາງຝັ່ງໄທເນາະ ແລ້ວກໍແມ່ໃຈດີຢູ່ທາງຕ່າງປະເທດເດີ ທີ່ຊ່ວຍເຫຼືອກັບຄອບຄົວນ້ອງອອນເພິ່ນເນາະ ຊ່ວຍເຫຼືອທາງມະນຸດ ເພື່ອນມະນຸດນຳກັນ ຫຼືວ່າຊ່ວຍເຫຼືອຜູ້ທຸກຜູ້ຍາກ ຊ່ວຍເຫຼືອຄົນ ກໍໃຫ້ຜົນບຸນຜົນທານທີ່ວ່າທ່ານໄດ້ທຳມາ ກັບຄືນຫາຄອບຄົວຂອງທ່ານເນາະ. ເບິດສູ່ຄູ່ສູ່ຄົນໃນຄອບໃນຄົວ ຈົ່ງຢູ່ດີມີແຮງ ໃຫ້ມີແຕ່ຄວາມສຸກຄວາມຈະເລີນ ໃຫ້ມີແຕ່ສຸກກາຍສະບາຍໃຈ ປາດຖະໜາສິ່ງໃດໆກໍຂໍໃຫ້ໄດ້ສິ່ງນັ້ນເນາະ ໃຫ້ວິດທຸກວິດຍາກ ວິດໂສກວິດເສົ້າ ວິດໂລກວິດໄພ ເບິດສູ່ຄູ່ສູ່ຄົນເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ໄປ ລ່ຳລາກ່ອນພີ່ນ້ອງເອີຍ ພາຍຸຝົນກໍມາແລ້ວພຸ້ນ ເລີ່ມໃກ້ເຂົ້າມາ ໃກ້ເຂົ້າມາແລ້ວ ລົມໂຊຍມາແລ້ວພີ່ນ້ອງເອີຍເນາະ. ເດີນທາງກັບກ່ອນ ເຂົ້າສານທາງລຸງຈັນກໍຢູ່ຂ້າງນອກຢູ່ວ່າຊັ້ນເນາະ. ຕອນນີ້ເພິ່ນກຳລັງກະກຽມເຄື່ອງຂອງ ໄກ່ກາເນາະ ມອບໃຫ້ກັບນ້ອງອອນ ບໍ່ຮູ້ວ່າຈັ່ງໃດເນາະ ໄປເຮັດຮີດຢູ່ທັງບ້ານທັງເຮືອນອີກເນາະ ຍັງບໍ່ແມ່ນຂອງງ່າຍພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ໄປ ລາພີ່ລານ້ອງ ສະນີ້ພີ່ນ້ອງເດີ ໄປກ່ອນເນາະ. ສຳລັບຄລິບນີ້ລາແລ້ວ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ເອົາເບິດເດີເຄື່ອງຂອງເດີ ຫາເອົາ ຫາເອົາເຄື່ອງຂອງ ຫາແຕ່ງເມືອ ໄປ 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 ໄປ. ມາພ້ອມພາຍຸຝົນບາດນີ້ພີ່ນ້ອງເອີຍເນາະ. ເກມພລິກພີ່ນ້ອງເອີຍເນາະ. ໄປພີ່ນ້ອງ ຊົມກັນຄລິບໜ້າ. ສະບາຍດີເບິດສູ່ຜູ້ສູ່ຄົນເດີ.